ພິທີເປີດໂຊຣູມລົດຊູອິດ ແລະ ເປີດໂຕລົດຍີ່ຫໍ້ຊູອິດທັງສີ່ລຸ້ນ ໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າຫ້ອງການ, ຫົວໜ້າກົມ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ອະນຸສິດ ສະກຸນຄຳ ຜູ້ຈັດການສາຂາຊູອິດ ອໍໂຕ້ເອເຊຍ ໃຫ້ຮູ້ວ່າ ໂຊຣູມແຫ່ງນີ້ໄດ້ຖືກອອກແບບຕົບແຕ່ງ ເພື່ອໃຫ້ສອດຄ່ອງກັບຮູບແບບໂຊຣູມທີ່ທາງບໍລິສັດຊູອິດກຳນົດມາ ເພື່ອມອບຄວາມຮູ້ສຶກທີ່ອົບອຸ່ນ ແລະ ສ້າງຄວາມປະທັບໃຈໃຫ້ແກ່ລູກຄ້າ, ໂດຍຖືເອົາສະຖານທີ່ແຫ່ງນີ້ເປັນຈຸດສຳຜັດສຳຄັນໃນການພົວພັນລະຫວ່າງພະນັກງານ ແລະ ລູກຄ້າທີ່ມາໃຊ້ບໍລິການ, ເຊິ່ງບໍລິສັດຈະຖ່າຍທອດ ແລະ ສົ່ງມອບປະສົບການຈາກທີມງານຜູ້ບໍລິຫານທີ່ມີຄວາມຊຳນານກ່ຽວກັບດ້ານບໍລິການທຸລະກິດຈຳໜ່າຍລົດມາຫຼາຍກວ່າ 38 ປີໃຫ້ແກ່ລູກຄ້າ. ຊູອິດໄດ້ອອກແບບລົດໃຫ້ລູກຄ້າເລືອກໄດ້ຫຼາກຫຼາຍຮູບແບບຂອງເຄື່ອງຈັກ, ຕອບໂຈດຕາມຄວາມສະດວກຂອງຜູ້ຊົມໃຊ້, ເປັນຕົ້ນແມ່ນຂັບເຄື່ອນດ້ວຍລະບົບໄຟຟ້າ 100%, ຂັບເຄື່ອນແບບໄຟຟ້າປະສົມນ້ຳມັນ ແລະ ແບບນ້ຳມັນລ້ວນ. ປັດຈຸບັນ ຊູອິດມີຈຳໜ່າຍຫຼາຍກວ່າ 80 ປະເທດທົ່ວໂລກ ແລະ ມີແຜນຈະຂະຫຍາຍໄປທົ່ວທຸກປະເທດໃນອາຊຽນໄວໆນີ້. ໂດຍມຸ່ງເນັ້ນການຜະລິດລົດທີ່ຕອບໂຈດຄວາມຕ້ອງການທີ່ຫຼາກຫຼາຍ ແລະ ຮູບແບບໃໝ່ໆທີ່ໂດດເດັ່ນດ້ານດີໄຊ, ໂດຍໃຫ້ຄວາມສຳຄັນເຖິງຄຸນນະພາບໃນລາຄາທີ່ຄຸ້ມຄ່າ ເພື່ອຂະຫຍາຍຕະຫຼາດໄປສູ່ຕ່າງປະເທດໃຫ້ຫຼາຍຂຶ້ນ. ລົດທີ່ນຳມາເປີດໂຕໃນງານດັ່ງກ່າວມີທັງໝົດສີ່ລຸ້ນຄື ຊູອິດ S06, S06DM, S07 ແລະ S08DM. ໂດຍແຕ່ລະລຸ້ນມີຄວາມສວຍງາມ ແລະ ດີໄຊທີ່ໂດດເດັ່ນທັນສະໄໝແຕກຕ່າງກັນ, ເຊິ່ງສາມາດເຂົ້າມາເບິ່ງລົດຕົວຈິງໄດ້ຢູ່ທີ່ໂຊຣູມຂອງຊູອິດ ຕັ້ງຢູ່ບ້ານວັດໄຕໃຫຍ່ທົ່ງ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ.